ຄີເວີດທີ່ອຸດົມໄຊໄດ້ຮັບຄື ນັກຕົ້ມຕຸນອອນລາຍ ອອນລາຍສະແກມເມີ. ຖ້າພ້ອມແລ້ວ ເລີ່ມ. ໃນຍຸກປັດຈຸບັນ ເຮົາບໍ່ໄດ້ຕໍ່ສູ້ກັບຄົນຈັບປືນ, ແຕ່ເຮົາຕໍ່ສູ້ກັບຄົນທີ່ໃຊ້ຄຳເວົ້າສວຍງາມມາຫຼອກລວງ ແລະ ໃຫ້ຄວາມຫວັງປອມ. ນັກຕົ້ມຕຸນອອນລາຍບໍ່ໄດ້ ຂໍອະໄພ, ນັກຕົ້ມຕຸນອອນລາຍບໍ່ໄດ້ຫຼອກເຮົາດ້ວຍກຳລັງ, ແຕ່ຫຼອກເຮົາດ້ວຍຄຳເວົ້າສວຍງາມ ແລະ ທາງດຽວທີ່ຈະປົກປ້ອງທຸກຄົນກໍຄືການຮູ້ທັນ, ເພາະຍຸກສະໄໝທີ່ທຸກຄົນສາມາດສ້າງຕົວຕົນປອມໄດ້. ຂໍຂອບໃຈ. ສິນລະທຳ. ຖ້າພ້ອມແລ້ວ ເລີ່ມ. ສິ່ງທີ່ສຳຄັນສຳລັບສິນລະທຳ ບອບบี้ຄິດວ່າມັນແມ່ນ what you do when nobody else is watching ແມ່ນສິ່ງທີ່ເຮົາເຮັດໃນເວລາທີ່ບໍ່ມີໃຜແນມເບິ່ງເຮົາຢູ່. ເຮົາກຳລັງເຮັດຫຍັງຢູ່? ຖ້າເຮົາເຫັນໂທລະສັບຕົກຢູ່. ເຮົາເຮັດຫຍັງຢູ່ເວລາທີ່ເຮົາໄປໂຮງຮຽນ? ເຮົາບອກແມ່ວ່າເຮົາໄປໂຮງຮຽນ. ເຮົາເຮັດຫຍັງຢູ່ເວລາທີ່ເຮົາບອກແຟນຂອງເຮົາວ່າເຮົາໄປເຮັດວຽກເດີ? ນັ້ນແຫຼະຄືສິນລະທຳ, ຄືສິ່ງທີ່ເຮົາເລືອກເຮັດ. ຂໍຂອບໃຈ. ຄຸມເພິ່ນຍໍໂຕ. ຖ້າພ້ອມແລ້ວ ເລີ່ມ. ໂດຍການຄຸມເພິ່ນຍໍໂຕ ສຳລັບນ້ອງແລ້ວ ນ້ອງຄິດວ່າມັນເປັນສິ່ງທີ່ບໍ່ດີ ຫຼືວ່າບໍ່ດີຫຼາຍເລີຍແຫຼະ ແລ້ວກະນ້ອງກໍບໍ່ໄດ້ທີ່ຈະເຮັດແບບຊັ້ນ. ເປັນຫຍັງເຮົາຄືບໍ່ມາໃຊ້ຊີວິດແບບອ່ອນນ້ອມຖ່ອມຕົນ ຫຼືວ່າສຸພາບໃຫ້ກຽດກັນຈະດີກວ່າ? ສະໄໝປັດຈຸບັນແລ້ວ ຄົນເຮົານະ ສະໄໝນີ້ບໍ່ມີໃຜຢາກຖືກຄຸມເພິ່ນຍໍໂຕຫຼອກ, ບໍ່ມີໃຜຢາກຖືກຄຸມຫຼອກ. ແຕ່ວ່າຄັນຖ້າວ່າເຂົາເຈົ້າຖືກຄຸມນະ ເຂົາເຈົ້າຈະສາມາດລຸກຂຶ້ນມາສູ້. ນ້ອງວ່າເຂົາເຈົ້າລຸກຂຶ້ນມາສູ້ ເພາະວ່າເຂົາເຈົ້າບໍ່ຢາກຖືກຄົນອື່ນຄຸມ. ຂໍຂອບໃຈ. ຮຽນບໍ່ຈົບ. ຖ້າພ້ອມແລ້ວ ເລີ່ມ. ໂດຍການທີ່ເຮົາຮຽນບໍ່ຈົບ ບໍ່ໄດ້ໝາຍຄວາມວ່າຊີວິດເຮົາຈົບ, ແຕ່ມັນໝາຍເຖິງການປ່ຽນເສັ້ນທາງຂອງເຮົາຈາກຈຸດໜຶ່ງໄປເຖິງຈຸດໜຶ່ງ. ບາງທີເສັ້ນທາງໃໝ່ທີ່ເຮົາປ່ຽນນັ້ນອາດໄປເຖິງເປົ້າໝາຍທີ່ເຮົາວາງໄວ້ໄດ້ໄວກວ່າຈຸດເກົ່າກໍໄດ້. ຂໍຂອບໃຈ. ນອບນ້ອມຖ່ອມຕົນ. ພ້ອມແລ້ວ ເລີ່ມ. ປັດຈຸບັນເນາະ ນ້ອງກໍເປັນຄົນໜຶ່ງທີ່ນອບນ້ອມຖ່ອມຕົນມາຕະຫຼອດ, ແຕ່ຢາກຈະບອກວ່າທຸກຄົນຄວນນອບນ້ອມຖ່ອມຕົນ ບໍ່ວ່າຈະຢູ່ໃສ, ໃຫ້ກຽດກັນເຊິ່ງກັນແລະກັນ ແລະ ຢາກໃຫ້ທຸກຄົນວ່າ ຖ້າໄປໃສມາໃສ ຢາກໃຫ້ຄົນມີໃຫ້ການເຄົາລົບນັບຖືກັນເຊິ່ງກັນແລະກັນ ແລະ ນີ້ແຫຼະຄືຢາກໃຫ້ບອກວ່າ ໂລກປະເທດລາວເຮົາຈະເປັນປະເທດທີ່ນອບນ້ອມຖ່ອມຕົນທີ່ດີທີ່ສຸດ ແລະ ເປັນສິ່ງທີ່ໜ້າຈົດຈຳໃຫ້ຊາວຕ່າງຊາດ. ຂໍຂອບໃຈ.